ໜັກເຕີບແລ້ວເນາະ. ນີ້ ເອົາໄປລົງໄປເຮັດບຸນຢູ່ວັດ ສະດາຊິເອົາໄປເລີຍ ເອົາລົງມາວັດດຽວລະ ຜູ້ຄົນກໍຫຼາຍໆ ທຸກຄົນເນາະ ບຸນກອງເປົາ ເພິ່ນຊາວບ້ານເພິ່ນກໍລົງມາເອົາເຂົ້າ. ສະບາຍດີຈ້າ ສະຫວັດດີຄ່ະ ເບິດທຸກຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າ. ມື້ນີ້ພີ່ນ້ອງ ມື້ນີ້ເປັນບຸນກຸ້ມເຂົ້າທີ່ບ້ານສາວດາເນາະ ບຸນປະຈຳປີປະເພນີເນາະ. ມື້ນີ້ເປັນບຸນບ້ານ ບຸນປະຈຳປີເນາະ ປະເພນີບຸນກຸ້ມເຂົ້າ ບຸນປະຈຳປີບ້ານສາວດາ. ເອົາເຂົ້າລົງເຮືອນລະສອບທຸກຄົນ ແລ້ວກະເຮັດບຸນເຮັດສິນເນາະ ເຮັດບຸນເຮັດສິນ ໝູ່ບຸນໝູ່ທານທຸກຄົນ ເອົາເຂົ້າລົງໄປວັດເນາະ ເພິ່ນເອີ້ນບຸນກຸ້ມເຂົ້າມື້ນີ້ທຸກຄົນ. ສາວດາກະມີໂອກາດວ່າງ ສາວດາກະຊິລົງໄປເຮັດບຸນນຳເພິ່ນທຸກຄົນ. ມື້ນີ້ຊິພາພໍ່ແມ່ພີ່ນ້ອງໄປທ່ຽວ ໄປເຮັດບຸນນຳກັນຢູ່ທີ່ວັດເນາະ ວັດສີບຸນເຮືອງ ບ້ານໂພນສູງທຸກຄົນ ເມືອງລະຄອນເພັງ ແຂວງສາລະວັນ ທີ່ບ້ານສາວດາເອງເນາະ. ໄປຢູ່ວັດພຸ້ນລະທຸກຄົນ ຊິໃຫ້ບ່າວຮຽງເອົາເຂົ້າຂຶ້ນລົດໃຫ້ເນາະ ຢູ່ເລົ້າໄດ໋ທຸກຄົນພຸ້ນ. ສາວດາຊິໃຫ້ບ່າວຮຽງຂຶ້ນເອົາເຂົ້າມາໃສ່ລົດໃຫ້ເນາະ ຢູ່ເລົ້າ ແລ້ວກະສາວດາຊິໄປວັດເລີຍເນາະ ລົງເຮັດບຸນຢູ່ວັດເລີຍມື້ນີ້. ບ່າວຮຽງຂຶ້ນເອົາກະສອບໃຫ້ທຸກຄົນ ສອບເຂົ້າຢູ່ເລົ້າ ເອົາສອບໃດລະ ເລົ້າກໍສູງເຕີບເລີຍທຸກຄົນເອີຍ. ຈະເອົາລົງໄປເຮັດບຸນຢູ່ວັດເນາະ ຖືວ່າຊາວບ້ານນີ້ເອົາເຂົ້າລົງເບິດທຸກຄົນ ທຸກເຮືອນເລີຍທຸກຄົນເນາະ ເບິດໝູ່ບ້ານນີ້ ເອົາເຂົ້າລົງເຮືອນລະສອບ. ຄັນຜູ້ໃດບໍ່ມີເຂົ້າກໍເອົາເງິນໃຫ້ 150,000 ກີບເນາະ ໜັກເຕີບແລ້ວເນາະ. ນີ້ ເອົາໄປລົງໄປເຮັດບຸນຢູ່ວັດ. ໄກ່ ມັນພັກໄຂ່ຢູ່ຊັ້ນແລ້ວ. ໄປ ສາວດາຊິເອົາໄປເລີຍ ສອບໜຶ່ງ ຍັງຊິໄປຊື້ນ້ຳຊື້ຫຍັງອີກ. ອັນໃດເຂົ້າຄືຂຽນ ຮະ ບໍ່ແມ່ນເຂົ້າປູກບໍ່? ເອົາເຂົ້າຂຶ້ນລົດຮຽບຮ້ອຍ ສາວດາຊິເຂົ້າໄປບ້ານເລີຍທຸກຄົນ. ນີ້ ຊິໄປຊື້ນ້ຳຊື້ນ້ຳຫວານອີກເນາະ ລົງຖວາຍ ແລ້ວກະເຂົ້າວັດບັດນີ້. ໄປກັນເລີຍທຸກຄົນ ເຂົ້າໃນບ້ານໄປຊື້ເອົານ້ຳກ່ອນເນາະ ໄປກັບລູກສາວມື້ນີ້. ລູກສາວກົກ ສະບາຍດີແດ່ລູກ. ສະບາຍດີ ສະບາຍດີຈ້າ ສະບາຍດີຈ້າ. ອີຫຼ້າຊິໄປເຮັດບຸນກັບແມ່ ຊິໄປເຮັດບຸນກັບແມ່. ໂອເຄ ໄປ ໄປ ໄປທຸກຄົນ ເຂົ້າໃນບ້ານໄປຊື້ນ້ຳຊື້ໃນກ່ອນເນາະ ຈັ່ງຊິລົງວັດອີກ. ໄປຊື້ຂະໜົມແມ່. ທຸກຄົນ ຕອນນີ້ສາວດາມາຮອດຮ້ານຄ້າແລ້ວເນາະ ສາວດາຍັງຊິມາຊື້ນ້ຳ ເອົານ້ຳຫວານກະອັນນີ້ ເອົາສອງອັນ. ເທົ່າໃດລະເອື້ອຍ? ຮະ 113,000 ບໍ່? ສາວດາມາຊື້ເຄື່ອງເນາະ ເອົາກາເຟ ເອົານ້ຳນຳເນາະທຸກຄົນ. ເອົາແລ້ວ ເອົາແລ້ວ. ເທົ່າໃດອ້າຍ? ເປັນເທົ່າໃດນະອ້າຍ? 190,000 190,000 ກີບ. ຂອບໃຈເດີ. ຕອນນີ້ສາວດາຊື້ນ້ຳຫວານແລ້ວຮຽບຮ້ອຍເນາະ ໄປເຂົ້າວັດກັນເລີຍທຸກຄົນ. ບາດນີ້ເຂົ້າວັດກ່ອນລູກ ເຂົ້າວັດກ່ອນ. ມາຮອດໜ້າວັດແລ້ວເນາະທຸກຄົນ ໜ້າວັດບ້ານສາວດາ. ສາວດາກຳລັງຊິຂັບລົດເຂົ້າໄປໃນວັດເນາະ. ໄປ ຄົນຫຼາຍບໍ່ເດ. ສາວດາກໍເຂົ້າມາຮອດວັດແລ້ວຮຽບຮ້ອຍເນາະທຸກຄົນ. ໃສແລ້ວລ້ຽງ? ນີ້ໃຫ້ເຂົາເພິ່ນຍໍໄປ ໄປ ຍໍໄປ ນີ້ ນີ້ເພິ່ນກະຈົດເນາະ. ນີ້ທຸກຄົນ ຊາວບ້ານກະເລີ່ມເອົາເຂົ້າລົງມາແລ້ວເນາະ. ນີ້ ສາວດາກະເອົາລົງມາສອບໜຶ່ງເນາະ. ນີ້ລຸງເພິ່ນຈົດຊື່ ບໍ່ຮອດແດດບໍ່ລຸງ? ນັ່ງຕາກແດດ ນັ່ງຕາກແດດ. ຈັກໜ້ອຍ ຈັກໜ້ອຍ. ນີ້ເນາະ ນັ່ງຈົດ. ຜູ້ໄປເອົາຂະໜົມເຂົ້າຈີ່ ໄປ ໄປ. ເອົາລົງມາວ່າດຽວລະ ຜູ້ຄົນກະຫຼາຍໆ ທຸກຄົນເນາະ. ບຸນກອງເຂົ້າ ເພິ່ນ ຊາວບ້ານເພິ່ນກະລົງມາ ເອົາເຂົ້າລົງມາ. ໄປ ການກະມີອາຫານການກິນເດີທຸກຄົນ. ລາບປາໝໍ້ໃຫຍ່ເລີຍເນາະທຸກຄົນນີ້. ອ່ອມຂີ້ເຫຼັກນີ້ກະມີທຸກຄົນ. ນ້ຳຫວານກະເຄິ່ງໝໍ້ເລີຍ ເພິ່ນເຮັດລົງມາທຸກຄົນ. ສາວດາບໍ່ທັນໄດ້ຊີມເບິ່ງຢູ່ ຍັງຊິຂຶ້ນໝູ່ບຸນ. ມີແຕ່ແນວແຊບໆ ມື້ນີ້ໂຮງທານຢູ່ ໂຮງທານທຸກຄົນ. ຮະ ໂຮງທານເດີ ບ້ານໂພນສູງເນາະທຸກຄົນ ແຈກຟຣີ ແຈກຟຣີ. ນີ້ ໂອ້ຍ ໃຜລະນີ້ ຕົກໃຈ. ເອົາ ເອົາ ພານມອງກະມາມື້ນີ້ທຸກຄົນ. ນີ້ທຸກຄົນ ເຂົາເຈົ້າແກ່ເຂົ້າແກ່ນ້ຳລົງມາເນາະ. ທາງນີ້ຈະເປັນຝັ່ງໂຮງທານເນາະທຸກຄົນ ຜູ້ເນາະ ແມ່ຄ້າ ຜູ້ເພິ່ນເຮັດມາແຈກເດັກນ້ອຍເດັກໆ. ແຊບບໍ່? ແຊບບໍ່? ກິນຂະໜົມເລີຍແມ່ເຖົ້າ. ລາກະຫິວນ້ຳຄືກັນເລີຍນີ້ ຍັງເຂົ້າບໍ່ໄດ້ຢູ່ນີ້. ຊິມາກິນນ້ຳຢູ່ໂຮງທານເດ້ພີ່ນ້ອງ. ຍັງຖ້າກິນນ້ຳ ຂອງຫວານເດີ ນີ້. ເອົາ ເອີ້ນເຂົາເຈົ້າອີກ ແມ່ໃຫຍ່. ເຂົ້າທ່ຽງທາງພີ້ເດີພີ່ນ້ອງ. ນີ້ ແມ່ຄົວກະມີແຕ່ຜູ້ງາມໆ. ຕອນນີ້ກະສາວດາຊິຂຶ້ນມາໝູ່ກອງບຸນກ່ອນທຸກຄົນ. ໄປ ຂ້າມ ຂ້າມນີ້. ນະ ດີເນາະ. ໂອ້ຍ ໝູ່ບຸນ ໝູ່ບຸນນີ້ ຜູ້ເຖົ້າເພິ່ນກະນັ່ງຢູ່ນີ້ເນາະທຸກຄົນ. ຜູ້ເຖົ້າແກ່ເພິ່ນ. ສາທຸ ສາທຸ. ໄປແລ້ວ ພໍ່ໃຫຍ່ແສງວັນທຳ ເພິ່ນໄດ້ຈົກກະເປົາວ່າຊິທາງເຈັດຮ້ອຍ ຕັດສິນໃຈເຈັດຮ້ອຍ ທາງເຕັມບາດ 20,000 ກີບ ໄດ້ໂຍມພໍ່ເດີ. ພໍ່ຍັງນອນຢູ່ເນາະ. ພໍ່ນ້ອຍບ້ານໂພນສູງມາຮອດແລ້ວ ເພິ່ນອະນຸໂມທະນາຕໍ່ຍອດເປັນນຳແດ່ເດີ ຄູບາເດີ ເພິ່ນວ່າ ຂອບຄຸນຂອບຄຸນນຳແມ່ ມີປັດໄຈຢູ່ 20,000 ກີບ ກະສາທຸເດີ ຂໍໃຫ້ໂຍມພໍ່ນ້ອຍຢູ່ດີມີແຮງເດີໂຍມພໍ່ເດີ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ບາງຫາຍ ເຄາະຫາຍ ເຈັບຫາຍ ພະຍາດລົງມາ ຂໍອຳນາດຄຸນພະພຸດ ຄຸນພະທຳ ຄຸນພະສົງ ຈົ່ງເປັນເພື່ອນຮັກສາ ໃນຄອບໃນຄົວ ໃນເຮືອນໃນຊານຂອງໂຍມພໍ່ນ້ອຍ ຈົ່ງມີແຕ່ຄວາມຈະເລີນ ມີແຕ່ຄວາມຮົ່ມເຢັນຜາສຸກ ຄວາມປາດຖະໜາສິ່ງໃດ ໃຜຈະໄດ້ສິ່ງນັ້ນເດີໂຍມພໍ່ເດີ ສົມບັດມະໂນຫວັງ ທີ່ວ່າໂພຍໄພຫຍັງກະຢ່າຊິມີມາຕ້ອນ ຂໍໃຫ້ມີແຕ່ເງິນທອງ ເປັນຂອງລ້ວນໃຈ ຄວາມເຈັບຄວາມໄຂ້ກະຂໍໃຫ້ເວັ້ນ ເວລາກະຢ່າຊິມີ ມີອາຍຸ ວັນນະ ສຸຂະ ພະລະ ມີສຸຂະພາບເຂັ້ມແຂງ ໝັ້ນຍືນ ໝັ້ນຍືນເດີໂຍມພໍ່ເດີ ເອົາ ສາທຸ. ຕອນນີ້ສາວດາກະໝູ່ບຸນແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກະຊິເຂົ້າມາໂຮງທານ ມາກິນນ້ຳຫວານ ມາຊີມນ້ຳຫວານນຳເພິ່ນເນາະ ຢູ່ໂຮງທານເນາະ. ສາວດາໝູ່ບຸນແລ້ວຮຽບຮ້ອຍນະ ໄປ ໄປທີ່ໂຮງທານທຸກຄົນ. ສາວເອົານ້ຳຂຽວໃຫ້ແດ່ ນີ້ 6,000 ບາດ ບົດສູງເດີທຸກຄົນເອີຍ ເຊີນເດີມື້ນີ້ເດີ ບຸນບ້ານ ຂອບຄຸນຄ່ະ. ນີ້ນ້ຳຂຽວ ຈະເປັນ ທາງນີ້ຈະເປັນເຂົ້າຈີ່ໃສ່ນົມພີ່ນ້ອງເນາະ ເພິ່ນແຈກຟຣີມື້ນີ້ບຸນບ້ານນີ້ເນາະ. ປ້າ ສະບາຍດີ ນີ້ເພິ່ນມາແຈກທຸກຄົນ ຂອງ ເພິ່ນເຮັດບຸນແຈກຄົນ ທາງນີ້ເປັນເຂົ້າຈີ່ເນາະ ອີກທາງນີ້ຈະເປັນນ້ຳນີ້ ທີ່ວັດສີບຸນເຮືອງ ບ້ານໂພນສູງເດີທຸກຄົນນີ້. ຮອບແລກເຂົາເບິດໄປແລ້ວ ຮອບສອງແລ້ວນີ້ ປາໂທ້ ແຊບຫຼາຍເນາະ ຮອບສອງນີ້ພີ່ນ້ອງ ຮອບແລກເບິດໄປລະ. ນີ້ ນີ້ຮອບສອງ ເບິດ 300 ແລ້ວ ໂອ້ ມາໄຫວ້ພະລະ ກົ້ມຫົວລົງລູກ ກົ້ມຫົວລົງ ນີ້ທຸກຄົນເນາະ ຢູ່ແຖວໜ້າວັດ. ໄປ ສາວດາຂຶ້ນຈາກວັດແລ້ວທຸກຄົນເອີຍ. ຫຼັງຈາກທີ່ສາວດາເອົາເຂົ້າເອົານ້ຳເອົາອີ່ຫຍັງໄປຖວາຍແລ້ວ ສາວດາກໍຊິຂຶ້ນມາເຮືອນເນາະ. ລູກກໍສໍ້ນີ້ ສາວໄຂ່ມຸກນີ້ ບໍ່ມີພໍ່ນຳເຂົາຍັງສໍ້ນີ້ເນາະ. ເຂົາວ່າຕ້ອງໄປກຸງເທບ ບໍ່ໄດ້ໄປບໍ່? ເອີ ໂອ້ຍ ສວຍງາມ ກິນແດ່ຊຸບ ນີ້ ມາໃຫ້ປ້າກິນແດ່ ຜູ້ບ່າວນະ ຜູ້ບ່າວພາຍວັດນີ້ນັ້ນລະ. ລູກຊາຍພານທອງແທ້ນີ້ ໂອ້ຍ ໃຫ້ນ້ອງກິນແດ່ ແມ່ນແລ້ວ ໂອ້ ນາຍພານ ຍັງແຫຼະຂີ້ ໂອ້ ໄດ້ຂີ້ບໍ່ມາກິນ ຂີ້ປາກໍເວົ້າມັນຈົບຕິແຫຼະ. ຈັກໜ່ອຍເຂົາເຈົ້າເຂົ້າໃຈຜິດ. ເຮືອນນາຍພານທອງທຸກຄົນນີ້ ສາວດາມາແວ່ ຍ່າງຂຶ້ນມາອີກທຸກຄົນ ມາເຮືອນອີກຕະຫຼັງໜຶ່ງ ເຮືອນແມ່ໃຫຍ່ ແມ່ໃຫຍ່ເຖົ້າ ປະກາດເຮັດຫຍັງ? ຍະເຖົ້າເຮັດຫຍັງ ຍະເຖົ້າ? ສະບາຍດີຍະເຖົ້າເດ້. ເອີ ສະບາຍດີ ສະບາຍດີ. ຍະເຖົ້າພຸ້ນ ເອົາຂະໜົມໃຫ້ລາວກິນແດ່ ຍະເຖົ້າຫະ. ເອີ ເອົາໃສ່ປາກລາວ. ເອີ ຜູ້ປ້ອນຍາຍຕາບອດນຳແດ່ບາດນີ້. ໄປ ເອົາໄປປ້ອນຍາຍຕາບອດນຳ. ນີ້ ເອົາໃສ່ປາກລາວ ລາວບໍ່ເຫັນຮຸ່ງ. ເອົາໃສ່ມືລາວ ເອົາໃສ່ມືລາວ. ນີ້ເດ້ມືລາວນີ້ ເອົາໃສ່ມືລາວ. ເອີ ເອົາໃສ່ອີກ ເອົາໃສ່ອີກ ເອົາໃສ່ອີກ. ອັນນີ້ຈະເປັນແມ່ເຖົ້າເນາະທຸກຄົນ ເປັນນ້ອງສາວຂອງຍາຍສາວດາເອງເນາະ ແມ່ເຖົ້ານີ້ ແມ່ເຖົ້າ. ເອີ ເອົາໃສ່ມືແມ່ໃຫຍ່ລູກ ເອົາໃສ່ມືລາວ. ເອີ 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 ແຊບບໍ່? ຖາມລາວເບິ່ງ. ແຊບ. ເອີ ໂອ້ ເຖົ້າ ໂດຍ ວ່າຊີ້ລະ. ໂດຍ ວ່າຊີ້ລະ. ເອີ ໄປ ຂ້ອຍເມືອນາກ່ອນເດີ ເວົ້າແລ້ວນະ. ໄປ ເມືອນາກ່ອນແມ່ໃຫຍ່. ໂດຍ ວ່າຊີ້ລະ. ເອີ ມາເບິ່ງແມ່ເຖົ້າໂຕນີ້ອີກ ແມ່ເຖົ້າໂຕນີ້ເຮັດຫຍັງອີກນີ້? ຮະ? ເອີ ເອົາຊີ້ນມາເຮັດສົ້ມໃຫ້ເຖົ້າແອກິນແດ່ລະ. ໃຫ້ເຖົ້າແອ້ກິນນະ. ບໍ່ ກູບໍ່ກິນຂະໜົມ. ລາວບໍ່ຢາກ ລາວວ່າ. ບໍ່ຢາກ. ມາເບິ່ງແມ່ເຖົ້າໂຕນີ້ອີກ ແມ່ເຖົ້າໂຕນີ້ເຮັດຫຍັງປີກນີ້? ຮະ? ເອົາຊີ້ນມາເຮັດສົ້ມ ໃຫ້ເຖົ້າແອ້ກິນແດ່ລະ ໃຫ້ເຖົ້າແອ້ກິນແດ່. ບໍ່ ກູບໍ່ກິນຂະໜົມ. ລາວບໍ່ຢາກ ລາວວ່າ. ບໍ່ຢາກ. ເຮັດອີຫຍັງນີ້ແມ່ເຖົ້າ? ເຮັດສົ້ມຊີ້ນງົວບໍ່? ເຮັດສົ້ມຊີ້ນງົວນະ. ສົ້ມຊີ້ນເດ້. ຊັ້ນລະ ລາວເອົາຫຼາຍ. ເອົາຊີ້ນໃຫ້ເນາະ. ແຊບ ແຊບ ແຊບ. ແມ່ເຖົ້າລາວເຮັດສົ້ມຊີ້ນງົວທຸກຄົນນີ້. ຂະໜົມຫວານ ຂະໜົມຫວານ. ເປັນຕາແຊບຂອງລາວຢູ່ເດ້ນີ້. ຫໍ່ສົ້ມ ໄວໆ ຟ້າວໄປແຂ້ງ. ເອີ້ນລະບໍ່? ຟ້າວໄປ. ໄປ ອອກນາໄປ ອອກນາໄປ. ນາໄປລູກໄປ. ໄປ ໄປຕໍ່ອີກຈັກຄົນ ອອກນາເມືອເຮືອນສາວດາພຸ້ນແຫຼະ ໄປ. ເອົາລຽບຮ້ອຍ ສາວດາກະຊິຍ່າງມາແວ່ເຮືອນເດ້. ອັນນີ້ຈະເປັນເຮືອນຂອງສາວດາເອງເນາະທຸກຄົນ ເຮືອນຂອງສາວດາເອງເນາະ. ສາວດາກະບໍ່ທັນໄດ້ເຂົ້າມານອນດອກ ສາວດາຍັງນອນຢູ່ນານຳພໍ່ນຳແມ່ຢູ່. ນີ້ຈະເປັນເຮືອນຫຼັງໃຫຍ່ຂອງສາວດາເອງເນາະທຸກຄົນເນາະ ເຮືອນສາວດາກັບບ່າວຮຽງ ກັບພໍ່ກັບແມ່. ໄປ ເມືອນາ ເມືອນາ. ແລ້ວຢູ່ວັດແລ້ວ ວຽກງານຢູ່ວັດ ສາວດາກະຊິອອກເມືອໄຮ່ເມືອນາກ່ອນທຸກຄົນເອີຍ. ຮອດຖຽງແລ້ວພີ່ນ້ອງ ນີ້ ພີ່ນ້ອງກໍມາມື້ນີ້ຮອດຖຽງ. ບຸນກັບ ນີ້ ແມ່ນ້ອງນ້ຳຝົນກັບພັນພອນກໍມາຫຼິ້ນເນາະ. ນ້ອຍໆແນ່ໆນີ້ລູກສອງແລ້ວ ທາງນີ້ນ້ອງນຸ່ງລູກຫຼານນີ້ ມັນຄົບເດ້ລູກ ມັນຄົບເດີ ນີ້ ເພິ່ນມາແວ່ຫຼິ້ນນຳເນາະ ພາກັນອອກຈາກວັດແລ້ວກໍມາແວ່ຫຼິ້ນທຸກຄົນເອີຍ. ພານມອງກັບເມຍມາແວ່ຫຼິ້ນ ນີ້ກໍຍາມໃດນີ້ໝາຫອນບໍ່ເຊົາ ຟ້າວເມືອເດີ ແນວນີ້ບໍ່ແມ່ນວ່າໄລ່ໄດ໋ ໜວກຫູໝາ ໄປແລ້ວ.